ໂອເຄເນາະ ກັບເຂົ້າມາລະ. ສະບາຍດີອ້າຍ. ໂດຍ ສະບາຍດີ. ເອົາ ປານນັ້ນວ່າເມົາເດ້ ເມົາແລ້ວມານຳເທດເສີຍ ອັນນີ້ບໍ່ໄດ້. ເມົາແລ້ວມານຳເທດເສີຍ. ໂອ້ ເບິ່ງແມ ວ່ານະເນາະ ຕັ້ງງົບໜຶ່ງຫຼຽນມາ ຊື້ມາບາດນີ້ນະມາ. ໂອ້ ມັນຕ້ອງຊື້ແລ້ວແຫຼະບາດນີ້ນະ. ທັນບໍ່? ທັນບໍ່? ສວນເທຣນ. ໂອ້ຍ ໜ້າຈະບໍ່ທັນ. ສວນຈັ່ງໃດສົມພອນ ເຈົ້າຊິຂາຍແລ້ວບໍ່ບາດນີ້? ມັນຕ້ອງຊື້ໄວ້ກ່ອນແຫຼະ ແມ່ງມັນຊິລົງກໍຢ່າມັນ. ມັນລົງ ມັນເປັນເທຣນຂາຂຶ້ນ ແລ້ວມັນລົງຫຼາຍໆແບບນີ້ຫັ້ນນະ ເຮົາກໍຕ້ອງຊື້ໄວ້ກ່ອນ ແຕ່ວ່າບໍ່ຈຳເປັນຕ້ອງ all in ກໍໄດ້ ເພາະວ່າມັນບໍ່ແນ່ນອນ ບາງທີມັນອາດຈະລົງໄດ້ແທ່ງໜຶ່ງຊີ້ນະ. ນີ້ສັງເກດເບິ່ງໂຕນີ້ ມັນສາມາດລົງມາຮອດຢູ່ພີ້ເນາະທຸກຄົນເນາະ ມັນສາມາດລົງມາຮອດຢູ່ພີ້ ດັ່ງນັ້ນໂອກາດທີ່ມັນຈະລົງມາຄືເກົ່າມັນຍັງມີຢູ່ ບໍ່ຕ້ອງ all in ຈັ່ງຊີ້ນະ ເພາະວ່າມັນບໍ່ຖິ້ມແທ່ງເດ້ ມັນຖິ້ມຫາງເດ້. ແມ່ນຢູ່ ມັນອາດຈະມີແຮງຊື້ເພີ່ມຂຶ້ນ ແຕ່ວ່າມັນກໍຍັງລົງໄດ້ຢູ່ຫັ້ນນະ ເພາະວ່າມັນຖິ້ມຫາງເນາະ. ຈັ່ງຊີ້ແລ້ວກໍພໍລະ. ໂຕນີ້ຈະເປັນແຮງຕ້ານລະ ບາງທີນະ ມັນອາດຈະລົງມາແຕະຊຸດນີ້ ແລ້ວກໍລົງສາມສີ່ແທ່ງ ແລ້ວກໍຈະປັບໂຕຂຶ້ນບາງທີ. ດຽວນີ້ຢູ່ທີ່ 23,000 ເນາະ ລາຄາປົກກະຕິມື້ວານນີ້. ໂອ້ຍ ເອົາອີກແລ້ວ ຄ້າງອີກແລ້ວ. ມາ ເມື່ອກີ້ບໍ່ທັນໄປ ບາດນີ້ 2.7 ໂອເຄ ຊື້ຕໍ່. ຂ້ອຍຍັງເຊື່ອວ່າມັນຊິໄຊເວຂຶ້ນຢູ່ນະ ດຽວນີ້ນະ. ອ້າວ ສັນຍານແມ່ງເອີຍ ບໍ່ໄດ້ອີກບາດນີ້ ບາດນີ້ກໍໄດ້. ໂອ້ຍ ນີ້ ບໍ່ທັນສອງໄມ້ແລ້ວ ໂຊກດີທັງສອງບາດນີ້ຂ້ອຍ. ໂຊກດີແລ້ວ. ໂອ້ ໂຊກດີແທ້ໆ ໂອ້ ຂ້ອຍນະ ແມ່ງຫຍັງວະ ມາປັບເປັນອັນນີ້ເລີຍ ກຣາຟ. ທຸກຄົນສັງເກດເບິ່ງດີໆ ດີໆ ມີຢູ່ນະ ທຸກຄົນສັງເກດເບິ່ງດີໆເນາະ ກຣາຟໂຕນີ້ນະ. ນີ້ ຕັ້ງແຕ່ຢູ່ພີ້ຂຶ້ນເມືອ ເຫັນບໍ່ ມັນຈະຄ່ອຍຂຶ້ນ ຄ່ອຍຂຶ້ນ ຄ່ອຍລົງ ຄ່ອຍຂຶ້ນ ຄ່ອຍລົງ ບັດມາໂຕນີ້ລະວຸບວາບເລີຍ. ໂອ້ໂຫ ໂຄດອັນຕະລາຍ. ມາ 2.7 ບໍ່ວ່າຊິລົງຕໍ່ ຂໍອີກບາດໜຶ່ງເດີທຸກຄົນເດີ. ອູ້ ຢາກຂຶ້ນຫຼາຍແມ່ລູກ ຂໍຊື້ອີກບາດໜຶ່ງເນາະ. ບາດນີ້ທັນລະ ບາດນີ້ນະ ງົບ 9 ຫຼຽນເດີທຸກຄົນເດີ ງົບ 9 ຫຼຽນ ໄປ 2 ຫຼຽນເນາະ. ມັນຕ້ອງຂຶ້ນແລ້ວລະ ພາດສອງເທື່ອແລ້ວນີ້ນະ. ໄຄແນ່ແຕ່ທີ່ບໍ່ທັນນັ້ນນະ ເມື່ອກີ້ນີ້ ສັນຍານບໍ່ດີ ບໍ່ແມ່ນບໍ່ທັນ. ຢູ່ນິ່ງໆເດີ ຢູ່ນິ່ງໆເດີ. 5 ວິສຸດທ້າຍນີ້ບໍ່ມັກຈັກໜ້ອຍໃດ ອາລົມຮ້ອນໃດ. ຢ່າ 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 ຢ່າ. ໂອ້ຍ ແມ່ງເອີຍ ໂຄດສຽວ. ມັນຕ້ອງຈັ່ງຊັ້ນລະວ່າເນາະ. ໃຜທີ່ເຂົ້າມາເບິ່ງໃໝ່ ຂ້ອຍຈະອະທິບາຍໄປພ້ອມເນາະ ຂ້ອຍຈະອະທິບາຍໄປພ້ອມ. ວິທີການເທຣດຂອງຂ້ອຍກໍປະມານນີ້ແຫຼະ ເພາະວ່າງົບກໍບໍ່ມາຫຼາຍເນາະ ເພາະວ່າເຮົາບໍ່ຢາກສ່ຽງເກີນໄປຫັ້ນນະ. ແລ້ວຄວາມຈິງກະເວລາມີມາມີດຕິ້ງນີ້ ໃຜກໍຄືກັນແຫຼະ ຄັນເຮົາງົບມາຫຼາຍແລ້ວມັນຮູ້ສຶກວ່າກົດດັນເອງອະເນາະ ເພາະວ່າຫຼາຍໆຄົນເທຣດນຳກັນເດ້. ແຕ່ວ່າຄັນຊິເທຣດຄົນດຽວນີ້ ເອົາມາເທົ່າໃດກໍໄດ້ຊີ້ນະ ຂ້ອຍນະ ປະມານນັ້ນແຫຼະ. ບັດນີ້ບັດໄມ້ທີສອງອີກ ຄັນພາດໄມ້ນີ້ກໍໄມ້ທີໜຶ່ງກໍບໍ່ມີຄວາມໝາຍເດ້ທຸກຄົນເອີຍ. ມາຊື້ຕໍ່ອີກບາດໜຶ່ງ ຂ້ອຍຍັງເຊື່ອວ່າມັນຊິໄຊເວຂຶ້ນ ປັບຂຶ້ນງາມໆເລີຍ ສີ່ແທ່ງ ມາ. ໂອ້ ແມ່ງເອີຍ ລົງເສີຍ. ຂຶ້ນກ່ອນດູລູກເອີຍ ຂຶ້ນກ່ອນດູ. ເປັນຫຍັງຈຶ່ງຊື້ເນາະ ບາງຄົນອາດຈະສົນໃຈ ເພາະວ່າຂ້ອຍສັງເກດເບິ່ງໂຕນີ້ມັນຂຶ້ນສາມແທ່ງ ແລ້ວກະແທ່ງກະມັນກະບໍ່ໄດ້ແບບທະລຸຂຶ້ນຫຼາຍປານໃດຫັ້ນນະ. ຂ້ອຍຄິດວ່າມັນໜ້າຈະຂຶ້ນເມືອໄຊເວທຽບເທົ່າໂຕນີ້ຊີ້ນະ ປະມານຂຶ້ນເມືອ ອາດຈະມີແດງສະຫຼັບກັນໄປແດ່ເນາະ. ຂຶ້ນກ່ອນ ຂຶ້ນກ່ອນ ໄດ້ບໍ່ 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 ໄດ້ບໍ່? ໂອ້ຍ ຫວານຈຽບ. ຕ້ອງຈັ່ງຊີ້ລະວ່າ ຫວານຈຽບເລີຍ ເມື່ອກີ້ນີ້ ອຸ້ຍ ບຸ້ມຊື່ໆ. ຂ້ອຍກໍຍັງເຊື່ອຢູ່ວ່າມັນຊິຂຶ້ນມາທຽບເທົ່າໂຕນີ້ນະທຸກຄົນນະ ແຕ່ອາດຈະບໍ່ເຖິງຂັ້ນນີ້ກໍມີ ບາງທີກໍອາດຈະປະມານນີ້ເນາະ. ມາ ບັດນີ້ມາປັບງົບໄປທີ່ 1 ຫຼຽນຄືເກົ່າ. ບັດນີ້ກະ 50-50 ແຫຼະ ມາ ຄັນມັນພຸ່ງຂຶ້ນຊື້ອີກເນາະ. ມັນເປັນຈັ່ງຊີ້ ຊື້ມາ. ໂອ້ ຍາກໜ້ອຍໜຶ່ງບັດນີ້ນະ ຈັ່ງວ່າ 50-50 ຂຶ້ນໄປ. ເປັນຫຍັງຈຶ່ງຊື້ ເພາະວ່າເມື່ອກີ້ນີ້ມັນນັອກໆໆຂຶ້ນ ແລ້ວກະແທ່ງໂຕນີ້ເນາະ ມັນຂຶ້ນແຕ່ໜ້ອຍດຽວທຸກຄົນ ໂອກາດທີ່ມັນຈະພຸ່ງຂຶ້ນມັນມີຫຼາຍ. ຄວາມໝາຍກໍຄືມັນຂຶ້ນໜ້ອຍດຽວ ໂອກາດທີ່ມັນ ບໍ່ແມ່ນຂຶ້ນໜ້ອຍດຽວເນາະ ມັນລົງໜ້ອຍດຽວ ມັນລົງໜ້ອຍດຽວ ແລ້ວກະຈັງຫວະສຸດທ້າຍມັນຄ້າຍໆກັບຊິນັອກໆໆຂຶ້ນຊີ້ນະ ຂ້ອຍຈຶ່ງຊື້ຕາມບັດນີ້ນະ. ເອົາ ແຕ່ກໍບໍ່ແນ່ນອນດອກ ໜ້າຈະວິນຢູ່ໃດ໋. ໂອເຄ. ໂອ້ ຄັນຄູນສາມໃໝ່ນີ້ ດຽວນີ້ໄດ້ 20 ປາຍແລ້ວເດ້. ມາ ໄປ 3.2 ບາດນີ້ນະ. ແມ່ນ. ຍັງເຊື່ອຢູ່ນະທຸກຄົນນະ. ອ້າຍບໍ່ສວນ. ຂ້ອຍຍັງເຊື່ອຢູ່ວ່າມັນຊິຂຶ້ນຕໍ່ນະ ແຕ່ກໍຈັງຫວະນີ້ກໍຍາກອັນນັ້ນເດ້ ຢູ່ໄດ໋ ຂ້ອຍກໍ ຢ້ານນ້ຳແດງບໍ່? ຢ້ານຢູ່. ມາ ເປັນຈັ່ງໃດກໍຊື້ຕໍ່ ເພາະວ່າຂ້ອຍເວົ້າເມື່ອກີ້ແລ້ວເດ້ ມັນຊິມາທຽບເທົ່າກັບໂຕນີ້ເນາະ ຕາມທີ່ຂ້ອຍອ່ານນະ ມັນຊິມາທຽບເທົ່າກັບໂຕນີ້ ແຕ່ວ່າມັນຊິຂຶ້ນເມີໄດ້ບໍ່ ຫຼືວ່າຊິລົງ? ອ້າວ ວິດີໂອຄໍມີດຕິງ. ອຸ້ຍ ຂຶ້ນໄດ້ບໍ່? ອຸ້ຍ ຂຶ້ນແລ້ວຫວາເມື່ອກີ້ນີ້. ບ້າ ຫັນໜ້າມາທາງນີ້ປຶບ ຂຶ້ນເລີຍ. ໂອ້ໂຫ ສວຍງາມທຸກຄົນ ສວຍງາມ ສວຍງາມເດີທຸກຄົນເດີ. ນີ້ຫວານຈຽບອີ່ຫຼີນະ. ແມ່ນ. ຄູນສາມໄມ້ດີບໍ່ສົມພອນ ຫຼືວ່າຮັກສາຕົ້ນທຶນເຮົາໄວ້? ຄັນຄູນສາມໄມ້ບັດນີ້ໄປ 6 ຫຼຽນເນາະ ແຕ່ວ່າດຽວນີ້ເຮົາກໍໄດ້ກຳໄລເກີນເຄິ່ງແລ້ວ. ຮັກສາຕົ້ນທຶນເຮົາໄປກ່ອນເນາະ ຮັກສາຕົ້ນທຶນເຮົາໄປກ່ອນ. ເຮົາຕ້ອງໄດ້ຖອນນະທຸກຄົນນະ ໄດ້ໜ້ອຍກໍຄືຖອນເນາະ ໄດ້ໜ້ອຍກໍຄືກຳໄລ. ສົມມຸດວ່າເຮົາເອົາມາລົງທຶນມື້ໜຶ່ງ 20 ຫຼຽນ ເຮົາໄດ້ 20 ຫຼຽນທຸກມື້. ທຸກຄົນລອງສັງເກດເບິ່ງດູ ໄຄກວ່າເຮົາຊິມາເສຍເນາະ. ເຮົາຕ້ອງບໍລິຫານແບບນັ້ນເດ້ ສຳລັບຂ້ອຍຈະເຮັດແບບນັ້ນເນາະ. ໂອ້ ສີ່ໄມ້ຊ້ອນແລ້ວທຸກຄົນເອີຍ. ມາຊື້ຕໍ່ ຊື້ຕໍ່ ນຳທຽນ. ນີ້ ອຸ້ຍ ຄັນຄົນໝົດທຸກໄມ້ນີ້ໄດ້ 100 ຫຼຽນແລ້ວເດ້. ໄດ້ແລ້ວ ເອົາ 100 ຫຼຽນນະ ຄັນຄົນໄມ້ນະ. ຢ່າມັນເຖາະ ບາງທີມັນອາດຈະລົງກໍມີໄດ້ໄມ້ນີ້ນະ ເນາະ ບາງທີມັນອາດຈະລົງກໍມີ. ມີຄົນເທຣດຕາມຢູ່ບໍ່ ຫຼືວ່າສວນທຸກໆ ນີ້ເຫັນບໍ່? ໄຄແດ່ ໄຄແດ່ບັດນີ້ນະ. ເຮີ້ຍໆ ມັນກະຂຶ້ນໄດ້ຢູ່ເດ້ ຂຶ້ນໄດ້ຢູ່ເດ້. ໂອ້ ຫົກໄມ້ວິນທຸກຄົນເອີຍ. ໂອ້ຍ ໜ້າເສຍດາຍເນາະ ບໍ່ຄູນເງິນ ຄັນຄູນເງິນທຸກໄມ້ນີ້ໄດ້ 100 ປາຍແລ້ວດຽວນີ້ນະ. ເມື່ອຕະກີ້ໄດ້ເທົ່າໃດວະ ເມື່ອຕະກີ້? ຖ້າຄູນແຄ່ນີ້ ອາດຈະແບບຕື່ນເຕັ້ນໜ້ອຍໜຶ່ງ. 2.42 ເນາະ 2.42. ຊື້ຕໍ່ ຊື້ຕໍ່ ຢ່າລັງເລ. ໂອ້ຍ ບໍ່ທັນອີກແລ້ວທຸກຄົນເອີຍ ໜ້າເສຍດາຍ. ຂໍໃຫ້ລົງສາສະໜາ ໃຜທີ່ຊື້ນະ ໃຜທີ່ຊື້ນະ ອາດຈະຄິດໃນໃຈນະ ແມ່ງມຶງເອີຍ ບອກໃຫ້ຂຶ້ນລະບອກໃຫ້ລົງວ່າຊັ້ນ. ຂ້ອຍຍັງເຊື່ອວ່າມັນຊິຂຶ້ນຕໍ່ນະບັດນີ້ນະ. ເຮີ້ຍໆໆ ໂອ້ ນີ້ ໂຄດໂຊກດີເລີຍຂ້ອຍນະ. ອຸ້ຍ ບັດນີ້ນະວ່າ ໜ້ອຍດຽວເນາະ. ອັນນ່າ ບາງຄົນອາດຈະທັນຕອນ ເປົ້າໝາຍອ້າຍຢາກຫຼຽນ 20 ຫຼຽນຫວາ? ອາດຈະທັນຕອນອັນນ່າ ໄມ້ທີ່ຂ້ອຍພາດເນາະ ໄມ້ທີ່ຂ້ອຍໄດ້ແລ້ວອາດຈະບໍ່ທັນຊີ້ນະ ມັນມີໄດ໋. ໂອເຄເນາະ ຊື້ຕໍ່ທຸກຄົນ ຢ່າລັງເລ. ຄັນມັນຂຶ້ນໜ້ອຍດຽວແບບນີ້ນະ ມັນຈະຂຶ້ນເມື່ອທຽບເທົ່າໂຕນີ້ນະທຸກຄົນນະ. ເຖິງວ່າມັນຊິແດງກໍຢ່າ ມັນຕ້ອງເປັນຂຽວຫຼາຍ ຄັນມັນເປັນເທຣນຂາຂຶ້ນນະ ນຳຢ່າງດຽວ. ແຕ່ກໍບັດນີ້ກໍຢາກອັນນັ້ນຢູ່ເດ້ເນາະ ມັນຂຶ້ນຫຼາຍໂພດນະເນາະ ຢາກວ່າອັນນັ້ນຢູ່ ແຕ່ກໍຂຶ້ນໄດ້ຢູ່ ຂຶ້ນໄດ້ຢູ່ ຂຶ້ນໄປ ຂຶ້ນໄປ. 30 ຫຼຽນກະສົມພອນ ໄດ້ 30 ຫຼຽນນະ ມື້ນີ້ຊິໄດ້ບໍ່? ຕ້ອງໄດ້ ຕ້ອງໄດ້ ຕ້ອງໄດ້. ອຸ້ຍ ຄືນິ່ງວະ ຂຶ້ນກ່ອນດູ. ຄືດຽວ. ໂອ້ຍເນາະ ຄັນທັນກໍສອງໄມ້ຊ້ອນແລ້ວໃດ໋ ໜ້າເສຍດາຍ. ອັນນີ້ຫ້າໄມ້ເນາະ ໂອເຄ ໄມ້ທີຫົກ ມາ ປັບມາທີ່ເດີນເທື່ອລະສອງ ຂໍອີກສາມໄມ້ນະລູກນະ. ແຕ່ຂ້ອຍສັງເກດເບິ່ງນີ້ກະ ມັນຄ້າຍໆກັບຊິຫັກລົງຢູ່ເນາະ ແຕ່ເສັ້ນກາບສອງຕົວນີ້ຍັງບໍ່ຕິດກັນເທື່ອທຸກຄົນ. ມັນປັບໃດທີ່ມັນບໍ່ຕິດກັນ ເຮົາກໍຊື້ມັນເລີຍ. ອຸ້ຍ ຊິຕັດກັນບັດນີ້ວະນີ້ ຢ້ານຢູ່ ຢ້ານຢູ່. ອຸ້ຍ ຊື້ໄວໂພດ. ຍັງບໍ່ຕັດກັນເທື່ອ ຍັງບໍ່ຕັດກັນເທື່ອ. ມີໂອກາດຂຶ້ນຢູ່ທຸກຄົນເອີຍ ຄັນບໍ່ຕັດກັນນະ. ຄັນມັນຕັດກັນແລ້ວ ມັນມັກເປັນ ປັບເປັນເທຣນຂາລົງຊີ້ນະເນາະ. ຂຶ້ນໄປ ຂຶ້ນໄປລູກ ຂຶ້ນໄປ. ກາບທີ່ມັນຂຶ້ນງາມໆ ມັນຈະມັກເປັນລັກສະນະແບບນີ້ແຫຼະ ເຫັນບໍ່? ມັນຈະບໍ່ຫ່າງກັນຫຼາຍເນາະ ມັນຈະບໍ່ຫ່າງກັນຫຼາຍ ແລ້ວກໍມັນຂຶ້ນ ໜ້ອຍດຽວ ແທ່ງໂຕນີ້ນະ ມັນຂຶ້ນໜ້ອຍດຽວ. ສັງເກດເບິ່ງໂລດ ຄັນແທ່ງຍາວໆ ມັນຈະຫ່າງກັນເນາະ ຄັນແທ່ງສັ້ນໆ ແລ້ວມັນຈະບໍ່ຫ່າງກັນ ແລ້ວກໍຂຶ້ນງາມໆ ເລີຍຊີ້ນະ. ຄັນແທ່ງຍາວໆ ນີ້ມັນຈະຂຶ້ນໄດ້ແທ່ງໜຶ່ງສອງແທ່ງ ແລ້ວກໍມັນກໍຈະປັບລົງ ຫຼືວ່າລົງແທ່ງໜຶ່ງສອງແທ່ງ ແລ້ວກໍຈະປັບຂຶ້ນເນາະ. ໃຫ້ທຸກຄົນສັງເກດເບິ່ງແບບນີ້ ແຕ່ກໍມັນກໍບໍ່ແນ່ນອນດອກ ບາງຈັງຫວະມັນກໍລົງຍາວໆ ເອົາແທ້ເອົາວ່າຫັ້ນນະ ແຕ່ກໍມັນເປັນສ່ວນໜ້ອຍຊັ້ນຊະ. ມາບັດນີ້ໄປ 3.9. ໂອ້ ແຕ່ບັດນີ້ນະ ຂ້ອຍກໍລັງເລໃຈຢູ່ເດ້. ຄັນມັນບໍ່ທະລຸເກີນສີຂຽວນັ້ນມາ ຊື້ຕໍ່ນະທຸກຄົນເນາະ ຊື້ຕໍ່ມາ. ມັນຍັງບໍ່ທະລຸເດ້ທຸກຄົນເອີຍ. ສັງເກດເບິ່ງໂຕນີ້ ມັນຍັງບໍ່ທະລຸເກີນແຮງຕ້ານສອງໂຕນີ້ມາເດ້ເນາະ. ຄັນມັນທະລຸມາແບບນີ້ແລ້ວມັນເຈັບເລີຍເຮົາ. ຢ່າລົງ ຢ່າລົງ ຢ່າລົງ. ຕ້ອງຂຶ້ນນະ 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 ຕ້ອງຂຶ້ນນະ. ມັນບໍ່ຂຶ້ນ ມັນບໍ່ ປົກກະຕິຈະຂຶ້ນກໍມີ. ອຸ້ຍ ແທ່ງນີ້ສ່ຽງທີ່ຈະລົງສູງຢູ່ເດ້. ຂຶ້ນນີ້ແມ່ ສົມພົນ. ໂອ້ຍເນາະ ເພາະວ່າເສັ້ນກຣາຟສອງໂຕນີ້ມັນດັດກັນ ຕັດກັນແລ້ວເດ້. ເອີຍ ເຮີ້ຍ ເຮີ້ຍ ຂໍນຳ ຂໍນຳ ຂໍນຳ. ໂອ້ຍ ຕາຍເນາະ. ອີ່ຫຍັງກໍເກີດຂຶ້ນໄດ້ເວີຍ. ໂອ້ໂຫ ເບິ່ງແມ. ອ້າວ ມັນມາຢູ່ນີ້ ໜ້ານີ້ ລຸ້ນຈົນຫົວໃຈຈະວາຍອະ. ຍັງວ່າເນາະ. ມາ ປັບມາທີ່ 2.6 ບາດນີ້ນຳ. ໂອເຄ ເປົ້າໝາຍງົບ 9,000 ໄປ 30 ກຳໄລປະມານ 150. ຊື້ຕໍ່ ຊື້ຕໍ່ ຊື້ຕໍ່ທຸກຄົນ. ມັນບໍ່ທະລຸນະທຸກຄົນນະ. ອ້າວ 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 ແມ່ງເອີຍ ກູຊື້ໄປແລ້ວລະທະລຸມາເວີຍ. ຂໍໂທດເດີ ໃຊ້ຄຳຫຍາບຄາຍເນາະ. ທະລຸຫວາ ໜ້ອຍໜຶ່ງເນາະ ທະລຸມາໜ້ອຍໜຶ່ງ. ນີ້ທຸກຄົນສັງເກດເຫັນບໍ່? ອັນນີ້ແຫຼະ ແຮງຕ້ານໂຕນີ້ສີ່ແຮງເລີຍ ແຕ່ວ່າແທ່ງຕໍ່ໄປນີ້ມັນທະລຸ ມັນທະລຸລົງມາ ໂອກາດທີ່ມັນຈະລົງ ມັນທະລຸເກີນມາແລ້ວ ສູງລະບາດນີ້ນະ ໜ້າຈະຂຶ້ນຍາກແລ້ວລະ. ໂອເຄ ໂອເຄ ຢ່າມັນເຖາະ ຊະນະທຸກໄມ້ກະ FP Trading ຊິເຈັ້ງບາງທີນະ. ໂອເຄ ສະບາຍດີເດີທຸກຄົນເດີ ສະບາຍດີເດີ ໃຜທີ່ເຂົ້າມາເທຣດນຳເນາະ ກະຕາມໄດ້ ຄັນບໍ່ໝັ້ນໃຈກະສວນໄດ້ເນາະ ໄມ່ມີໃຜເປັນອັດສະລິຍະດອກເນາະ. ຄັນຂ້ອຍເທຣດເກັ່ງປານນັ້ນ ກໍຂ້ອຍກໍຊິໄດ້ມື້ລະ 1000 ຫຼຽນ 10,000 ຫຼຽນລະ ມັນກໍມີມື້ໄດ້ມື້ເສຍເນາະ ຂ້ອຍເທຣດໜ້ອຍດຽວ ໜ້ອຍດຽວຊີ້. ໂອ້ຍ ລອງຂາຍອີກບາດໜຶ່ງເບິ່ງດູ ມາທຸກຄົນມາ ບາງທີມັນອາດຈະປັບເປັນຂາລົງລະ. ນີ້ໆໆ ຂ້ອຍສັງເກດເບິ່ງໂຕນີ້ເນາະ ເສັ້ນສອງໂຕນີ້ມັນຫັກລົງຈັ່ງຊີ້ນະ ແລ້ວກະມັນຫ່າງອອກຈາກກັນໜ້ອຍດຽວ ລອງນຳເບິ່ງກ່ອນ. ອູ້ ລົງແລ້ວ ລົງແລ້ວ ທະລຸມາລູກ ທະລຸມາ. ຄັນມັນທະລຸເກີນໂຕນີ້ມາລະແມ່ນ ຂ້ອຍຄອນເຟີມ 80% ເລີຍວ່າຕ້ອງເປັນແດງ. ຄັນມັນບໍ່ທະລຸແບບນີ້ ໂອກາດທີ່ມັນຈະຂຶ້ນຍັງສູງຢູ່ເດ້. ຢ່າໄດ໋ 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 ທະລຸມາແມ້ ທະລຸມາແມ້. ສຽວໆເວີຍ ຫູ 90% ລະບາດນີ້ນະ. ຕ້ອງແບບນີ້ ວິນໄປຈ້າ. ມາໄປ 3.9 ບາດນີ້. ຊິເອົາ 30 ຫຼຽນກໍບໍ່ໄດ້ວະນີ້ ຂໍກ່ອນດູ. ແທ່ງນີ້ນະ ຈັ່ງໃດວະ ຄືຊິທະລຸລົງມາອີກຢູ່ນີ້ແຫຼະ. ມາແຕ່ຂໍສວນບາດໜຶ່ງກ່ອນເດີ ຫ້າມໃຈຕົວເອງໄມ່ໄຫວຈິງໆ ຢາກສວນຂຽວ. ອຸ້ຍ ແທ່ງນີ້ນີ້ ຄັນມັນບໍ່ທະລຸຫຍັງວະ ແນວຮັບນັ້ນກໍຂຶ້ນສູງໄດ໋. ມັນກໍຍັງບໍ່ຮອດເທື່ອເດ້. ແມ່ນ ແນວຮັບໂຕນີ້ມັນທະລຸແລ້ວ ສົມພອນ ມັນທະລຸແລ້ວໂຕນີ້ແທ້ນະ. ຂຶ້ນໄປກ່ອນໄດ້ບໍ່? ຢ້ານມັນລົງຢູ່ ກາບມັນງາມໂພດ. ນີ້ໆໆ ກາບສອງໂຕນີ້ນີ້ ມັນຫັກລົງຈັ່ງຊີ້ງາມໆຊີ້ນະ. ຂຶ້ນກ່ອນ ຂຶ້ນກ່ອນ ຂໍກ່ອນ ແທ່ງນີ້ຂໍກ່ອນ. ກຳລັງໃຈເຕີມມາ ກຳລັງໃຈເຕີມມາ. ຢ່າໄດ໋ ຢ່າ 5 ວິສຸດທ້າຍ ຢ່າ ຢ່າ. ອຸ້ຍ ອຸ້ຍ ສຽວໆຢູ່ເວີຍ. ໜ້າຈະວິນລະບາດນີ້ນະ. ອຸ້ຍ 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 ສຽວຂະໜາດເວີຍ. ມາ ຂໍໄມ້ດຽວ ຂໍໄມ້ດຽວທຸກຄົນ ຂໍໄມ້ດຽວ ຂ້ອຍຈະໄດ້ຕາມເປົ້າເນາະ. ງົບ 9 ຫຼຽນໄດ້ 30 ຂ້ອຍຈະໄດ້ຕາມເປົ້າ ບໍ່ແມ່ນກຳໄລເດີ ທັງທຶນທັງກຳໄລເດີ. ມາ 2.61 ເນາະ. ລົງມາກ່ອນດູລູກ ຈັງຫວະນີ້ລົງມາກ່ອນ. ຄັນມັນລົງຂ້ອຍຈະຊື້ຕໍ່ເນາະ. ອ້າຍ ມວຍຄູ່ເມື່ອກີ້ນີ້ຂຽວຊະນະແມ່ນບໍ່? ຮະ? ຂາຍ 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 ຂາຍ. ໂອ້ຍ ຄືຂຶ້ນງາມໆ ລົງງາມແທ້ວ່າ. ລົງມາກ່ອນດູ. ເປັນຫຍັງຈຶ່ງຂາຍ? ເພາະວ່າມັນເປັນທຽນຂາ ຄ້າຍໆກັບທຽນຂາລົງ ແລ້ວກໍມັນຂຶ້ນສູງໜ້ອຍໜຶ່ງເນາະ ແທ່ງນີ້ເນາະ. ຂ້ອຍກໍເລີຍຂາຍກ່ອນ ແລ້ວກໍມັນຂຶ້ນສອງແທ່ງແດ່ຫັ້ນນະ. ຈິດໃຈໜຶ່ງກໍຍັງສຽວໆຢູ່ວ່າຢາກຊື້ນະ. ໂອ້ຍເນາະ. ໃຫ້ຂ້ອຍກ່ອນກໍບໍ່ວ່າ ມັນຢາກໃຫ້ຂ້ອຍໝົດໂຕບໍ່ຈັກ. ວຸບ ເອົາ ວຸບ ລົງ ວຸບ ລົງ ວຸບ ແດງມາ ເຮີ້ຍ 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 ອຸ້ຍ ຈີກໍມີ ເຮີ້ຍ ເກີນໄປ ເຮີ້ຍ ເກີນ ໄປ ມື້ຂອງເຮົາວະນີ້ ມື້ນີ້ນະ ຊ້ຳໜຶ່ງຫຼຽນ ມາ ມາ ຊ້ຳໜຶ່ງຫຼຽນເນາະ ໃຜໄດ້ແລ້ວກໍຖອນໄດ້ ບໍ່ແຕ່ມັນ all in ໄດ້ all in ຈັກໜ້ອຍເບິດໂຕນີ້ ອຸ້ຍ ລີດເດີເລີຍເທຣດໄດ້ເວີຍ ຂ້ອຍເລີຍເທຣດເສຍເວີຍ ຊິເວົ້າຈັ່ງຊີ້ ກາບແບບນີ້ ອັນ ຊື້ເດີທຸກຄົນ ມັນຕ້ອງຊື້ແລ້ວແຫຼະບັດນີ້ນະ. ຕໍ່ໄປນີ້ເຮົາຈະຖອນທຸກມື້ເນາະທຸກຄົນເນາະ ຕໍ່ໄປນີ້ເຮົາຈະຖອນທຸກມື້ເລີຍ ຕໍ່ໄປນີ້ເຮົາຈະຖອນທຸກມື້ເນາະ. ອາຈານ ຂໍມາອີກ ໝັ້ນໃຈໜ້ອຍໜຶ່ງແດ່ ເມື່ອກີ້ບໍ່ທັນຊື້. ໂອ້ຍ ຢາກເຊົາແລ້ວແຫຼະ ມັນໄດ້ຕາມເປົ້າແລ້ວ ເຮົາຕ້ອງມີວິໄນກັບຕົນເອງຫັ້ນນະ ແຕ່ກະ ອຸ້ຍ ຂຶ້ນໄປ ຂຶ້ນໄປ ໂອ້ ຄືຊິຍາກແລ້ວແຫຼະມື້ນີ້ນະ ແຕ່ກະເຈົ້າລອງສັງເກດເບິ່ງເນາະ ຄັນແທ່ງນີ້ລົງ ຍັງລົງໄດ້ຢູ່ ແລ້ວກະຕໍ່ໄປກະສວນໄດ້ຕໍ່ໄປນະ ມັນມີໂອກາດທີ່ຈະນັ້ນຢູ່ ແຕ່ວ່າຄັນແທ່ງນີ້ຫາກເປັນຂຽວນີ້ ໂອກາດລົງແດງກໍຍັງມີຫຼາຍຢູ່ເດີ. ໂອເຄເນາະ ມື້ນີ້ເອົາສ່ຳນີ້ກ່ອນ. ອຸ້ຍ ໃຜໄດ້ເທົ່າໃດ ໃຜໄດ້ເທົ່າໃດ ລອງຄອມເມັນມາເບິ່ງດູ. ວັນນີ້ບໍ່ໄດ້ເທຣດນຳ ເສຍໃຈນຳເນາະ ຂ້ອຍໄດ້ກຳໄລເດ້ ມື້ນີ້ ມື້ນີ້ນ້ອງເຮົາຂຶ້ນ ນ້ອງຂຶ້ນໄດ້ເລີຍ. ເອີ ດີມາກ ໄດ້ 21 ເດີ ມື້ນີ້ເດີ ໄດ້ 21 ເດີ. ຂອບໃຈຫຼາຍເນາະທຸກຄົນເນາະ ທີ່ເຂົ້າມາມີດຕິ້ງນຳກັນ ແລ້ວກໍຫວັງວ່າທຸກຄົນຊິໄດ້ຖອນ ແລ້ວກໍ tomorrow ນ້ອງ ຮະ ນ້ອງໄດ້ 11 ຫຼຽນ. ໂອເຄ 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 tomorrow see you again ເດີ see you again ເດີ. ໂອ້ see you again. ໂອ້ຍ ເຂົາຊິວ່າ ມຶງຈົບພາສາອັງກິດມາຈາກສະຖາບັນໃດວະ ເຂົາຊິວ່າ. ຂໍໂທດເນາະທຸກຄົນເນາະ ໃຊ້ຄຳຫຍາບຄາຍແດ່ມື້ນີ້ນະ.